າງຊັນຂະໜາດເລີຍພີ່ນ້ອງ. ອຶບ ປາດໂທ້ ທາງໂຄດຊັນເລີຍ. ອຶບ ເປັນຕອນເຊົ້າກັບຕອນແລງ ມັນກາງເວັນນີ້ບໍ່ມີຈັກຄັນ ໄດ້ເຂົາກໍນຳຫາເນາະ. ອັນນີ້ໃບຕອງມັນຫຍັງກ່ອນນີ້ ຄືວ່າມີໃບຕອງຢູ່ເຂດນີ້ຊັ້ນນະ? ໂອ້ ບໍ່ມີປ້າຍ. ລົດມາ ໄຟແດງ. ເຈົ້າ ຈັກປີແລ້ວ ຍັງເຂົ້າຮຽນຢູ່ບໍ່ນີ້ນະ? ອັນນີ້ລາວເຂົ້າ ວ້າ ຕຸກໃຫຍ່ແຮງ. ໂອ້ໂທ້ ຄິດວ່າເວົ້າຫຼິ້ນເດ້ ຄິດວ່າເປັນນ້ອງແລ້ວຈັບຕຸກນ້ຳໃຫ້ກິນ. ນ້ອງມາ ຂອງຜູ້ໃດງາມ ເອົາເບິ່ງ ເອົານະ ແມ່ນບໍ່? ປ້າ ດ້ວຍມືນ້ອງເຮັດເນາະ ເປັນຂີ້ດິນເບິດ. ກະກິນໄດ້ ແຕ່ບໍ່ຕ້ອງກິນຫຼາຍເດີ ເພາະວ່າອາຍຸຍັງນ້ອຍຢູ່. ພາສາລາວ ພາສາລາວນະ ຄະດີເນາະ. ໄດ້ປະ? ຈັ່ງຊີ້ລະ ໜ້ອຍດຽວເດີພີ່ນ້ອງເນາະ. ສອງຈອກກໍພໍ ມັນບໍ່ກິນຫຼາຍ ຈັກໜ້ອຍເດີນທາງໄກແລ້ວ ອັນນັ້ນເດ້. ບໍ່ໄດ້ໄປ ເອົາ ຄືບໍ່ໄປຊັ້ນນະ ໃຫ້ຕົວເອງນະ ມີແຕ່ພໍ່ແມ່. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບກັບຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍແລ້ວພີ່ນ້ອງ. ມື້ນີ້ເນາະ ບ່າວນຶກຊິພາທຸກຄົນໄປປະຈົນໄພ. ບ່າວນຶກຊິຕາມຫານ້ອງແລ້ວເນາະ ສາວແມ່ຮ້າງແລ້ວເນາະ ສາວແມ່ຮ້າງລູກໜຶ່ງເນາະ ຢູ່ບ້ານຫ້ວຍສະງຽມເນາະ. ນ້ອງແລ້ວໄປເອົາແຮງເຂົ້າຢູ່ໄຮ່ຢູ່ສວນເນາະ ທາງນີ້ ໂອ້ ໂຄດລຳບາກຫຼາຍເນາະ. ເສັ້ນທາງກະບໍ່ແມ່ນທາງຢາງຫັ້ນນະ ເປັນທາງແດງ. ໄປນີ້ກະໄປບ້ານຫ້ວຍເລີຍ ນາກວາງ ນາຄານພຸ້ນ ນາມອນພຸ້ນ. ກະບ່າວນຶກກັບສາວຫຼີ ມານຳສາວຫຼີເນາະ. ສະບາຍດີສາວຫຼີ. ສະບາຍດີ. ກະພໍດີຜູ້ໃຫຍ່ເພິ່ນຝາກເງິນມາໃຫ້ນ້ອງແລ້ວເດ້ 500,000 ກີບ. ບ່າວນຶກກະຊິເອົາໄປໃຫ້ນ້ອງມື້ນີ້ເລີຍ ໃນຄລິບນີ້ເລີຍ. ນ້ອງບໍ່ໄດ້ຢູ່ບ້ານ ກໍເລີຍມາຮອດບ້ານນີ້ ແລ້ວກໍເລີຍນຳຫານ້ອງຢູ່ສວນຢູ່ໄຮ່ເລີຍ. ດຽວເຮົາໄປເບິ່ງບັນຍາກາດເນາະ ຢູ່ໄຮ່ຢູ່ສວນຂອງນ້ອງແລ້ວວ່າເປັນຈັ່ງໃດ ແລ້ວກໍຕິດຕາມເບິ່ງເສັ້ນທາງບ່າວນຶກກັບສາວຫຼີມື້ນີ້ວ່າມັນຊິເປັນຈັ່ງໃດ ເຮົາຊິໄປລອດຢູ່ບໍ່ ຫຼືບໍ່ລອດ ລອດກໍໄດ້ກັບຄືນພີ່ນ້ອງ. ໄປ ດຽວຊິເດີນທາງກັນເລີຍພີ່ນ້ອງເນາະ. ໄປ let's go ສາວຫຼີ ໄປ. ດຽວບ່າວນຶກກັບສາວຫຼີຈະຖ່າຍເສັ້ນທາງໃຫ້ທຸກຄົນໄດ້ເບິ່ງເນາະ ຄວາມຍາກ. ໂອ້ ຄຸ້ມຫຼາຍ ບໍ່ຮູ້ວ່າຊິຂີ່ລົດຈັກນີ້ໄປໄດ້ຢູ່ບໍ່. ເຫັນບໍ່? ປາດ ທາງກະຊັນແຮງພີ່ນ້ອງ. ຄັນລົດກຳລັງມາທາງໜ້ານີ້ ປາດ ຫຼີກກັນບໍ່ໄດ້ແລ້ວ. ໂອ້ ໂທ້ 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 ຂອງລົດຊິງນີ້ ສ່ວນຫຼາຍກໍຈະເປັນແຕ່ລົດຊິງແຫຼະ ລົດຊິງຕ່າງເຂົ້າ ຕ່າງໝາກເດືອຍ ຕ່າງເຂົ້າໂພດ ຕ່າງເຂົ້າພີ່ນ້ອງນີ້. ແຕ່ບ່າວນຶກແທ້ກະ ເລື່ອງເສັ້ນທາງແບບນີ້ກະພໍໄດ້ຢູ່ ເພາະວ່າແຕ່ກີ້ບ່າວນຶກກະເຄີຍຜ່ານມາໝົດແລ້ວ ເສັ້ນທາງຍາກຈັ່ງຊີ້. ເອົາ ຖ່າຍທາງໜ້າເດ້. ຍຶບ ສະບາຍດີສາວຫຼີ. ອໍ ທາງຍາກ ເອົາ ຈັບເບິ່ງສາວຫຼີ. ຈັບຍຶດສຸດແຂນເລີຍ. ໂອ້ໂຫ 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 ໂອ້ ຫຍ້າກໍຫຼາຍຕຶບເດ້ເສັ້ນທາງ. ບໍ່ທຳມະດາ. ໂອ້ ມັນຊິຂຶ້ນໄດ້ຢູ່ບໍ່ນີ້? ທາງຊັນຂະໜາດເລີຍພີ່ນ້ອງ. ອຶບ ປາດໂທ້ ທາງໂຄດຊັນເລີຍ. ສາວຫຼີຍ່າງໄປກ່ອນ ຂຶ້ນສອງຄົນບໍ່ໄດ້ ຢ້ານລົດບໍ່ຂຶ້ນ. ໂອ້ ໜັກຫຼາຍກໍບໍ່ຂຶ້ນເນາະ ບໍ່ແມ່ນລົດໃຫຍ່ ເຮົາຍັງໃຊ້ລົດມໍໄຊໃນການເດີນທາງ. ຕາມແຄມທາງນີ້ກໍເປັນສວນ ມັນຕົ້ນ ຫຼືວ່າມັນສຳປະຫຼັງ ແລ້ວກໍມີສວນໄມ້ສັກເດ້. ອັນນີ້ແມ່ນຖຽງສວນເຂົາເຈົ້າ ຖຽງສວນຖຽງນາ ເພິ່ນມາເຮັດໄຮ່ເຮັດນາເຮັດສວນມັນຕົ້ນຢູ່ນີ້ພີ່ນ້ອງ. ໂອ້ຍ ສາວລີ ໄດ້ຢູ່ບໍ່? ໂອ້ ຂຶ້ນແຕ່ເຮົາສອງຄົນ. ໂອ້ ເລກໜຶ່ງພີ່ນ້ອງ ໃສ່ເລກໜຶ່ງ ໃສ່ເກຍໜຶ່ງ. ຄັນຝົນຕົກນີ້ມາບໍ່ໄດ້ແລ້ວທາງນີ້ນະ ມັນມື່ນ. ໂອ້ ຄັນລົດຊິ່ງມາທາງໜ້ານີ້ ຫຼີກຍາກຢູ່ໄດ໋ນີ້ນະ. ປາດ ເບິ່ງເສັ້ນທາງພີ່ນ້ອງ. ເສັ້ນທາງນີ້ນີ້ ມື້ໜຶ່ງນີ້ລົດຈັກນີ້ທ່ຽວກໍປະມານສອງສາມຄັນນີ້ລະ. ສ່ວນຫຼາຍກໍຈະເປັນແຕ່ລົດເຂົາເຈົ້າໄປໄຮ່ໄປນາໄປສວນຊື່ໆ. ນີ້ຕອນເຊົ້າກັບຕອນແລງ ຕອນກາງເວັນນີ້ບໍ່ມີຈັກຄັນ. ເຮົາຂີ່ລົດມານີ້ໄດ້ 30 ນາທີແລ້ວ ແຕ່ບໍ່ເຫັນລົດຜ່ານຈັກຄັນເທື່ອ. ໂອ້ ຜູ້ສາວອ້າຍເຂົາໄດ້ແຕ່ງ ລະຍາມຄິດຮອດແຮງໆ ໂອ້ຍ ຢາກຮ້ອງຂຶ້ນຟ້າ. ປາດເຈົ້າພີ່ນ້ອງ ຕາມຫາຜູ້ສາວນີ້ບໍ່ຍາກເດ້. ມາຮອດໄຮ່ຮອດສວນ ນ້ອງແລ້ວ ປວາຈີ ປວາຈີ ໄປທາງໃດ? ຂຶ້ນໄດ້ ບິນເອົາ ມີສຽມບໍ່? ຕົກ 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 ມີສຽມ ມາກ່ອນ ມາ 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 ຢືມສຽມເດ້ ຈົກກໍໄດ້ອະ. ຈັກຄົນນະ? 10 ປາຍຄົນ. ມີຜູ້ສາວຫຼາຍບໍ່? ສາວສອງສາມຄົນແລ້ວ ນະ. ເຈົ້າກໍແມ່ນຜູ້ສາວ? ມີລູກແລ້ວ? ໄດ້ນະ ອາຈານເດີ ໂຍນເອົາພີ້. ຮະ? ບໍ່ໄດ້ ຕ້ອງເຮັດຄັນໄດຂຶ້ນກ່ອນ ໃຫ້ສາວລີຂຶ້ນກ່ອນ. ໄດ້ ໄດ້ຢູ່ ໄດ້ຢູ່ ເບິ່ງສາວລີຂຶ້ນກ່ອນ. ໂອ້ ຕາມຫາຜູ້ສາວນີ້ບໍ່ທຳມະດາພີ່ນ້ອງເນາະ ຍາກລຳບາກຈັກໜ້ອຍເດ້. ມາຫານ້ອງແລ້ວຍາກແທ້ ທາງຍາກແທ້. ເຮັດຈັ່ງໃດຊັ້ນນະ? ບໍ່ໄດ້ຈັບກ້ອງອ້າຍຊັ້ນ. ເອົາ ມາຫາສາວແລ້ວນີ້ ໂອ້ຍ ຄົນງາມເນາະ ຢູ່ໃສເຂົາກໍນຳຫາເນາະ. ອັນນີ້ໃບຕອງມັນຫຍັງກ່ອນນີ້? ຄືບໍ່ມີໃບຕອງຢູ່ເຂດນີ້ຊັ້ນນະ? ຮະ? ອັນນີ້ນະ ໂອ້ຍ ເຈັບທ້ອງແລ້ວບັດນີ້ ກິນ ສົ້ມຕຳເມື່ອກີ້ພີ່ນ້ອງ. ໂອ້ຍ ສະບາຍດີສາວລີ ບໍ່ແມ່ນ ສະບາຍດີນ້ອງແລ້ວ. ສະບາຍດີ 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 FC ເພິ່ນ. ສະບາຍດີ. ກ້ອງກ່ອນ ໃສ່ຜູ້ສາວນະ. ເອີຍ ດຽວໆໆ ໜີບກ່ອນ ໜີບ. ອໍ ມາເບິ່ງ ປາເທີ ຜູ້ບ່າວນ້ອຍກໍມາຫຼາຍຄົນຢູ່ເນາະ. ຢ້ຽມ ໂອ້ຍ ຂະໜົມຊິພໍຢູ່ບໍ່? ຊື້ຂະໜົມອົມມາ. ເປັນຈັ່ງໃດ? ເມື່ອຍບໍ່? ເມື່ອຍ. ໂທ້ ອັນນີ້ແມ່ນມາຫາເງິນ ມາຮັບຈ້າງບໍ່ ຫຼືວ່າມາເອົາແຮງກັນ? ມາຮັບຈ້າງ. ຄັກໆໆ. ໂອ້ ກິໂລເທົ່າໃດແລ້ວ? ໂລ 1,000 ໂລ 1,200 ຕິ. ສະບາຍດີທຸກຄົນ ຜູ້ບ່າວຫ້ວຍເລີຍ ມີແຕ່ຜູ້ຫຼໍ່ໆທັງນັ້ນ. ອູ້ ຂະຫຍັນກໍຂະຫຍັນໝັ່ນເນາະ. ຫົວໃຫຍ່ຢູ່ເນາະ. ເທີ ມາ ນ້ອງແລ້ວ ລອງເບິ່ງເຮົາ. ໂອ້ ບໍ່ໄດ້ງັດເທື່ອ. ຮະ ຕ້ອງໄດ້ງັດກ່ອນເນາະ. ໂທ້ ເບິ່ງເຂົາເຮັດເນາະ ສຸດຍອດເລີຍ. ຕີ ຈັ່ງຊີ້ບໍ່? ແຕ່ເຊົ້າໄດ້ຈັກເປົາແລ້ວ? ແຕ່ເຊົ້າມັນ ມື້ວານນີ້ກັບມື້ນີ້ໄດ້ 200 ປາຍ 200 ປາດໂທ້ ຕົ້ນລະລ້ານປາຍ ລ້ານປາຍເນາະ ແມ່ນບໍ່? ແມ່ນ. ປີນີ້ກະລາຄາມັນຕົ້ນກະໂອເຄຢູ່ ບໍ່ຄືປີກາຍເນາະ. ປີກາຍນີ້ມີແຕ່ 700-800 ຊີ້ເດ້ ປີນີ້ນີ້ລາຄາມັນຕົ້ນແພງຢູ່. ເມື່ອກີ້ຄິດວ່າແມ່ນນ້ອງແລ້ວຢູ່ອັນພຸ້ນ ຫ້ວຍປີກ ຫ້ວຍປີກ ຢູ່ທາງເທິງ ນີ້ ນີ້ ຂອງໃຜເກາະ? ຂອງໄທຫ້ວຍເພາະ. ຫ້ວຍເພາະເນາະ ອັນນີ້ແມ່ນຫ້ວຍເລື່ອຍເນາະ ສອງບ້ານເນາະ. ອັນນີ້ຊາຍແດນຫ້ວຍເລື່ອຍກັບຫ້ວຍເພາະພີ່ນ້ອງ. ມື້ນີ້ພໍ່ແມ່ນ້ອງແລ້ວກໍມາແມ່ນບໍ່? ພໍ່ ແຕ່ອີ່ພໍ່ ມີແຕ່ພໍ່ມາ. ຂະໜົມອົມນະ ບໍ່ໄດ້ເອົາມາສ່ຳຕິຂະໜົມ. ນ້ອງແລ້ວ ຄົນລະແກ່ນນະ ໃຊ່ ຂະໜົມ. ທີ່ວ່ານ້ອງແລ້ວຢູ່ບ້ານພຸ້ນເດ້ ຊື້ຂະໜົມຢູ່ຮ້ານເຂົາເຈົ້ານີ້. ກິນນ້ຳ ນ້ຳຢູ່ເທິງ. ອັນນີ້ຂອງໃຜນີ້ນະ? ສ່ວນຜູ້ໃດ? ຂອງອ້າຍ ອ້າຍຫວາ? ຂອງອ້າຍ. ຂອງອັນນ່າ ຮະ? ຜູ້ສາວ ຜູ້ສາວ ເບິ່ງດູ ໄປຫຼິ້ນນຳຜູ້ສາວຜູ້ໜຶ່ງກ່ອນນ້ອງແລ້ວ. ຜູ້ສາວນ້ອຍ. ມີເຫຼົ້າຂາວບໍ່? ມີ ມີເປັນຕຸກ. ໄອ້ນຶກ ເອົາເຫຼົ້າຂາວມາເປັນຕຸກແລ້ວຫວາ? ປາດ ຜູ້ສາວ ຜູ້ສາວໄປເຮົາກິນເຫຼົ້າເກັ່ງເດ້. ໂດຍ ສະບາຍດີ ອັນນີ້ແມ່ນພໍ່ຂອງນ້ອງແລ້ວ ສະບາຍດີ. ໂດຍ ສະບາຍດີເດີລຸງ. ໂດຍ ມ່ວນເນາະ ສະບາຍດີເດີ. ໃສຜູ້ສາວນ້ອຍນະ ນີ້ຫວາ? ເດ້ ສອງຄົນນີ້. ໂທ້ ມັນເນາະ ສາວໄປມັນເດ້ ເບິ່ງ ເບິ່ງ ໃສ່ ນ້ອງຫຍັງເກາະ? ນ້ອງແພັບນະ ນ້ອງແພັບກັບນ້ອງອຳ. ໃສ່ ບໍ່ເຫັນໜ້າເດ້ເນາະ ມັນເນາະ. ອັນແມ່ນຫຼານເອື້ອຍຈິດບໍ່? ແມ່ນ. ແມ່ນບໍ່? ແມ່ນຕິ. ຕອນນ້ອງຍັງນ້ອຍຢູ່ນີ້ ໂອ້ ຍັງແກ່ຊົງແກ່ເສື້ອຢູ່ນະ ຫຼິ້ນຢາງຍືດຢູ່ນະ ຕອນອ້າຍໄປຫຼິ້ນອັນຫ້ວຍເລີຍນະ ຕະກີ້ນະ. ອັນນັ້ນກໍ ເຂົາວ່າຫຍັງກໍ? ອໍ ເບິ່ງ ບອກເດັກນ້ອຍເບິ່ງລົດເດ້. ຜູ້ໃດຊື້ລົດມາ? ບ້ານເຮົານະ ບ້ານຫ້ວຍເລີຍ ຫ້ວຍເລີຍນະ. ໂອ້ ບໍ່ມີປ້າຍ. ລົດມາ ປ້າຍແດງ. ເຈົ້າ ຈັກປີແລ້ວ? ຍັງເຂົ້າຮຽນຢູ່ບໍ່ນີ້ນະ? ເຂົ້າ ມ.4 ນີ້. ສະບາຍດີ. ເອົາໄມໃຫ້ນ້ອງເດ້. ອໍ ລົມສ່ອງນັ້ນກ່ອນ. ຢ້ານໄມ. ມາ ມາ ອ້າຍຈັບໃຫ້ກໍໄດ້. ເອີ ທາງ ສະບາຍດີກ່ອນ ສະບາຍດີກ່ອນ. ນ້ອງຫຍັງເກາະ? ນ້ອງແພັກ ນ້ອງແພັບ ນ້ອງແພັດ ແພັດນະ. ແພັດ ແພັດ ອ້າຍຍັງຈື່ຊື່ຢູ່ ຕອນອ້າຍໄປຫຼິ້ນຢູ່ຫ້ວຍເລີຍນະ. ເຮືອນຢູ່ທາງໃດວະ? ຢູ່ແຄມເຮືອນເອື້ອຍຈິດຫັ້ນຕິ. ນ້ອງແພັດ ແພັດ ສະບາຍດີ ສະບາຍດີກ່ອນ. ສະບາຍດີແມ່. ອ້າຍຊິເອົາເງິນໃຫ້ຊື້ຂະໜົມກິນ. ສະບາຍດີ. ສະບາຍດີ. ປ້າ ຢຽບຕີນອ້າຍອີກ. ບໍ່ເຫັນໜ້າເດ້. ນ້ອງແພັດກິນເຫຼົ້າເກັ່ງແມ່ນບໍ່? ກິນບໍ່? ກິນບໍ່? ກິນເນາະ. ມາສູ່ອ້າຍນຶກຕິ. ອ້າຍນຶກບໍ່ເທ່ດອກ ນະ. ດຽວອ້າຍຊິຊ່ວຍກໍໄດ້ ບໍ່ຕ້ອງຢ້ານ. ເອົາເບິ່ງກ້ອງເບິ່ງໜຶ່ງກ່ອນ ອ້າຍຊິຊ່ວຍນີ້ນະ. ງາມເນາະ. ຈັກປີແລ້ວ? 13. ຍັງເຂົ້າຮຽນຢູ່ບໍ່? ເຂົ້າຢູ່. 13 ນີ້ ປີໜ້ານີ້ກໍເອົາຜົວແລ້ວເບິ່ງນີ້. ເຂົ້າຮຽນຢູ່ ປ.ຫຍັງ? ມ.ຫຍັງ? ມ.3. ໄດ້ທີໜຶ່ງບໍ່? ເຄີຍໄດ້ທີໜຶ່ງບໍ່? ເຄີຍ. ຮະ? ເຄີຍ. ເຈົ້າ ນ້ອງຮຽນເກັ່ງ ນ້ອງຮຽນເກັ່ງ ນ້ອງຮຽນເກັ່ງຕົວນີ້ ແມ່ນບໍ່? ເຈົ້າ ແປັບໜຶ່ງ ແປັບໜຶ່ງ. ອີຫຼ້າຄຳແພງ. ຕອນນ້ອຍນີ້ບໍ່ນຶກ ເຫັນຢູ່ ເຫັນຢູ່ນີ້ນະ. ຕອນນ້ອຍນີ້ໄຫ້ຢາກກິນຂະໜົມເດ້. ເຫັນແມ່ນ້ອງແພັດນີ້ເຈຍ. ເຫັນອ້າຍບໍ່ຕອນນ້ອຍນະ? ບໍ່ ບໍ່ເຄີຍເຫັນເນາະ. ເທີ 13 ປີນີ້ໃຫຍ່ເກືອບຄືອັນຫຍັງເກາະ ຄືອັນຜູ້ສາວ 18 ປີຫັ້ນນະ. ຫົວມັນດີຢູ່ບໍ່? ພໍໄດ້ຢູ່ເນາະ. ໄດ້ 200 ແລ້ວແມ່ນບໍ່? ແຕ່ມື້ວານບໍ່? ເມື່ອຍແລ້ວກະເອົາເຫຼົ້າຂາວມາຍົກ. ໃສ່ນີ້ບໍ່? ເຕັມແລ້ວເນາະ. ວັນເສົາວັນອາທິດກໍຊ່ວຍພໍ່ແມ່ແມ່ນບໍ່? ແມ່ນບໍ່ແພັດ? ຮະ? ເອົາແຮງແດ່ ໄດ້ຍິນ. ລົມເບົາໆ ປັກກາງເກງເນາະ. ບັດລົມອ້າຍນຶກເນາະ ຄືວ່າເວົ້າຄ່ອຍໆ ເບົາໆນີ້. ບໍ່ອາຍ ບໍ່ອາຍ. ເຂົ້າກ້ອງຄັ້ງແລກກັນບໍ່? ຕື່ນເຕັ້ນຈັກໜ້ອຍແຫຼະເນາະ. ຜູ້ບ່າວເບິ່ງຢູ່ບັກຫຼາຍເດ້ນີ້. ມັນຕົ້ນໂລເທົ່າໃດນ້ອງແພັດ? ປົດໝວກໄດ້ບໍ່? ປົດໝວກອັນເສື້ອນະ. ຍັງ ນ້ອຍແພັດ. ນັ້ນ ຄ້າຍໆຄືອັນເຂົາເອື້ອຍຈິດ ເອື້ອຍແມ່ນຫຍັງເກາະ ນ້ອງເອື້ອຍຈິດນະ. ພິດ ເອື້ອຍພິດນະ. ຖ້າຜູ້ສາວງາມປະຈຳໝູ່ບ້ານຫ້ວຍເລີຍຕົວະນີ້ແມ່ນບໍ່? ແມ່ນບໍ່? ເຫຼົ້າຂາວຍັງຫຼາຍບໍ່? ໃຫ້ນ້ອງແພັດເຢັນໃຫ້ອ້າຍນຶກກິນຈອກໆດູ. ແຕ່ກີ້ນີ້ຜູ້ສາວຫ້ວຍເລີຍນີ້ ກິນເຫຼົ້ານີ້ເກັ່ງໆເດ້. ເວລາໄປອັນນັ້ນ ໄປຫຼິ້ນບຸນອີ່ຫຍັງຫັ້ນນະ. ໂອ້ໂທ້ ໄປໃຫ້ເຂົາກໍເອົາໄປເປັນຕຸກສອງຕຸກພຸ້ນເນາະ ໃຫຍ່ພຸ້ນນະ. ແພັດ ນ້ອງແພັດນີ້ງາມ ຕອນນ້ອຍກໍງາມເດ້. ອ້າຍເຫັນຢູ່ຕອນນ້ອຍນະ ແທ້. ອ້າຍເຄີຍເຂົ້າໂຮງຮຽນຢູ່ນາກວ້າງນີ້ ຕອນນ້ອຍນີ້ ຕອນອາຍຸປະມານຈັກປີເນາະ 5-6 ປີນີ້ແຫຼະ ຕອນນັ້ນນະ 6 7 8 ປີນີ້ແຫຼະ. ອ້າຍໄປຫຼິ້ນອັນ ຢູ່ອັນນຳແມ່ເຖົ້າແມ່ນບໍ່? ແມ່ເຖົ້າ ແມ່ເຖົ້າບ່ອນອັນອ້າຍພັນຢູ່ຫັ້ນເດ້ ລູກປ້າພັນນະ ໄປສະແງມນະ. ລຸງຫຍັງເກາະ ລາວເສຍແລ້ວແມ່ນບໍ່? ລຸງສົມລາ ລຸງເຖົ້າເອີຍ. ຫັ້ນແຫຼະ ເຫັນບໍ່? ອ້າຍໄປຫຼິ້ນຢູ່ເຮືອນອັນແມ່ເຖົ້າ ອ້າຍໄປສົ່ງອ້າຍພັນຫັ້ນລະ. ເຫັນນ້ອງແພັດນ້ອຍໆເດ້. ເບິ່ງແລ້ວຕອນນ້ອຍກໍໜ້າຮັກ. ມັກຂີ້ໄຫ້ຕອນນ້ອຍນະ ແພັດ. ອັນນີ້ບໍ່ແມ່ນຕິນ້ອຍ? ອັນນີ້ກໍແມ່ນຫວາ? ແມ່ນ. ອ້າວ ຄືມັນເປັນອັນນັ້ນນະ ຄືນ. ມີຜູ້ບ່າວແລ້ວຕິ? ໂສດຕິ? ໂສດນະ. ແຈກເບີໄດ້ ແຈກເບີໄດ້. ແດດຮ້ອນຢູ່ເນາະ. ຕອນນີ້ກໍເວລາຈັກໂມງ? 2 ໂມງ. 2 ໂມງ 2-3 ໂມງ. 2 ໂມງ 3 ໂມງ. ມາຊ່ວຍນ້ອງແພັດກ່ອນ ເຮົາຈຶ່ງໄດ້ລົມນ້ອງແພັດດີໆເນາະ. ມາເບິດກ້ອງນີ້ບໍ່ໄດ້ລົມ ມາເບິດກ້ອງນີ້ບໍ່ໄດ້ລົມ. ໃຜທີ່ເປັນເຂີຍຫ້ວຍເລີຍນີ້ຕ້ອງກິນເຫຼົ້າເກັ່ງ ຕ້ອງກິນເຫຼົ້າຂາວເກັ່ງເດີ ຜູ້ໃດຢາກເປັນເຂີຍ ເປັນເຂີຍຫ້ວຍເລີຍເນາະ. ຜູ້ສາວໄປເນາະ ຊົນເຜົ່າຂອງບ່າວນຶກເນາະ ຊົນເຜົ່າໄປ ຊົນເຜົ່າລົວະ. ເອີ້ນລົວະກໍໄດ້ ເອີ້ນໄປກໍໄດ້ ເອີ້ນເຫຼົ້າເມົາ ເຫຼົ້າໄມ້ກໍໄດ້ ພີ່ນ້ອງເນາະ. ຢູ່ທາງນີ້ບໍ່ ແຈ້ງໆນະ? ລືມ ຢູ່ທາງນີ້ລະປິດກ່ອນ ແລ້ວກໍຢູ່ນີ້ປິດກ່ອນ. ເອົາໝວກຂຶ້ນຈັກໜ້ອຍແດ່ ເຫັນໜ້າເນາະ. ຖ່າຍແຕ່ກົ້ນບໍ່ໄດ້ເລີຍເນາະ ແພັດ. ລົດຊິງເຮົາຢູ່ໃສ? ຢູ່ທາງພຸ້ນຕິ. ເຕັມແລ້ວເນາະ. ມາຕອນນີ້ກັນ ອາດຈະໄປກິນເຫຼົ້າຂາວເນາະ. ນ້ອງແພັດກິນເຫຼົ້າຂາວເກັ່ງເລີຍ ຕັ້ງແຕ່ນ້ອຍ. ອ້າຍກໍກິນຕອນອາຍຸ 7-8 ປີນັ້ນ. ເກັ່ງໆນະ. ຜູ້ສາວໄປນີ້ເຮັດວຽກເກັ່ງເດ້. ສຳເລັດແລ້ວກ້ອງນີ້ພີ່ນ້ອງເນາະ. ບັດນີ້ເຮົາຊິໄປຫຼິ້ນຢູ່ບ້ານ. ເອົ້າ ບໍ່ແລ້ວເດີ ຊິໄປພັກເຊົາຮົ່ມກ່ອນ ພັກກ່ອນ ຢ່າເຮັດຫຼາຍ ຈັກໜ້ອຍມັນນັ້ນເດ້ ຈັກໜ້ອຍເປັນລົມເດ້. ຫວານເປັນລົມ ຂົມເປັນຢາ. ໃສ່ເຫຼົ້າຂາວນະ ບໍ່ແມ່ນເວົ້າຫຼິ້ນໃດພີ່ນ້ອງເອີຍເນາະ. ເອົາເຫຼົ້າຂາວມາແທ້ໆເນາະ. ຄັນເມື່ອຍແລ້ວກະຍົກເຫຼົ້າຂາວ ກະມີແຮງ. ກິນແຮງ ນ້ຳປາກໃຫ້ເກືອບມາ. ໄດ້ 10 ຕົ້ນແລ້ວເນາະ 10 ຕົ້ນກໍ 10 ປາຍລ້ານແລ້ວເນາະ ແມ່ນບໍ່? ໃສ່ເຫຼົ້າຂາວນະ ແມ່ນຕຸກໃຫຍ່ຫັ້ນບໍ່? ຕຸກນ້ຳດື່ມບໍ່? ປ້າ ຄັນເອົາສ່ຳນັ້ນມາແລ້ວປ້າ. ນ້ຳຕານຄື ຄ່ານີ້ ເຫັນປະຕູໄຂຢູ່ເມື່ອກີ້ເດ້ ແມ່ຢູ່ເຮືອນຕິ ນ້ອງແລ້ວ ແມ່ຢູ່ເຮືອນຕິ? ໂອ້ ພັກຜ່ອນແດ່ເດີ ເມື່ອຍ ແດດຮ້ອນ. ເອົາລົດຊິງມາສອງສາມຄັນພຸ້ນເນາະ. ເຕີ ສຸດຍອດເລີຍ. ນ້ອງແພັດຍົກເປົ່າອັນນີ້ໄດ້ບໍ່? ໄດ້ບໍ່? ຜູ້ໜຶ່ງນະ. ໂອ້ ອັນນີ້ຄືແຄມປິງ ນີ້ເປັນແຄມເນາະ. ບໍ່ໄດ້ອັນເຮັດອັນນັ້ນດອກເນາະ. ອີຫຍັງ? ອັນນີ້ເຫຼົ້າ? ແມ່ນ. ຮະ? ອັນນີ້ເຫຼົ້ານະ? ແທ້ເນີ ແທ້ເນີ ເຫຼົ້າ. ເອົ້າ ບໍ່ວ່າ ເອົາໄລ່ມາປານນີ້ນະ. ອັນນີ້ເຫຼົ້າຂາວ. ວ້າ ຕຸກໃຫຍ່ແຮງ. ໂອ້ໂຫ ຄິດວ່າເວົ້າຫຼິ້ນເດ້ ຄິດວ່າເປັນນ້ອງແລ້ວຈັບຕຸກນ້ຳໃຫ້ກິນ ບໍ່ແມ່ນ. ເຫຼົ້າ. ໂອ້ໂຫ ກິນຜູ້ດຽວນີ້ໝົດຢູ່ບໍ່ ນ້ອງແພັດ? ຈ້າ ນັ່ງພັກຜ່ອນກ່ອນ ນ້ອງແພັດ ນັ່ງ ຊິຖາມນີ້ນະ. ໄປໂຮງຮຽນກໍຕ້ອງເອົາເຫຼົ້າຂາວໄປນຳ. ບໍ່. ເທີ ເບິ່ງຄົນຂະຫຍັນນີ້ແມ ເບິ່ງມືດູ ນ້ອງແພັດ ເບິ່ງມື ເບິ່ງມືອ້າຍດູ. ບໍ່ ນີ້ ເບິ່ງມືອ້າຍນີ້ນະ. ເອົາມືນ້ອງມາ ຂອງຜູ້ໃດງາມ ເອົາເບິ່ງເນາະ ເອົານະ ເຫັນບໍ່? ເດີ ມືນ້ອງແພັດເນາະ ເປັນຂີ້ດິນເບິດເດ້ນີ້. ເຈົ້າ ມືສວຍນີ້ເຮັດຫຍັງກິນ ຮະ? ກິນຫຍັງນ້ອງແພັດ? ຫຶ ແພັດເວົ້າເດ້ ມາປິ່ນໜ້າພີ້ ປິ່ນໜ້າພີ້ ນີ້ ເຢັນເຫຼົ້າຂາວນີ້ ເຢັນເຫຼົ້າ. ໂທ້ ອັນນີ້ເຫຼົ້າແທ້ໆນີ້ນະ ບໍ່ໄດ້ແມ່ນລໍ້ຫຼິ້ນເດ້ ບໍ່ແມ່ນຂອງປອມເດ້. ຂອງແທ້ນີ້ ຂອງຈິງ ເຫຼົ້າຂາວນີ້. ແມ່ນຄວາມບ່າວນຶກ ບ່າວນຶກເວົ້າຫຼິ້ນຊື່ໆເດ້ ວ່າບາງຄລິບບ່າວນຶກກໍວ່າ ຄັນຊິໄປຫານ້ອງອອນ ນ້ອງອອນຄືຊິເຢັນເຫຼົ້າຂາວໃຫ້ກິນມາຫຍັງຫັ້ນນະ. ຕອນທີ່ບ່າວນຶກມາທ່ຽວມາຫຼິ້ນຢູ່ຫ້ວຍເລີຍເນາະ. ນະ ອີຫຍັງ ຕ້ອງເບິ່ງໜ້າອ້າຍແລ້ວ. ຊິ ເອົ້າ ເຢັນເຫຼົ້າຫວາ? ເຢັນເຫຼົ້າໃຫ້ບ່າວນຶກກິນແລ້ວມື້ນີ້. ຂໍອະນຸຍາດເດີຄລິບນີ້ເນາະ. ຢ່າໃຫ້ມີດຣາມາເດີເນາະ. ເພາະວ່າມັນຈະເປັນເຫຼົ້າແທ້ໆເດ້ນີ້ນະ. ເຫຼົ້າແທ້ໆນີ້. ເພິ່ນເຢັນກິນກ່ອນ. ເຈີ ກະກິນໄດ້ ແຕ່ບໍ່ຕ້ອງກິນຫຼາຍເດີ. ເພາະວ່າອາຍຸຍັງນ້ອຍຢູ່. ເອົາ ລ້າງຈອກແລ້ວ ມັນກິນດອກ. ໂອ້ ເຢັນຫຼາຍແທ້. ປາດໂທ້ ເອົາໄວ້ເດ້ ເອົາໄວ້ເດ້. ຫຼາຍໂພດ. ຫຼາຍໂພດ ຫຼາຍໂພດ ກິນບໍ່ໄດ້. ມີເຫຼົ້າຕ່າວບໍ່? ບໍ່ ບໍ່ທັນມີເດີ. ປາດໂທ້ ພີ່ນ້ອງເນາະ ເຫຼົ້າຂາວແທ້ເດ້. ມີຂອງແກ້ມບໍ່? ໂອ້ ບໍ່ໄດ້ຊື້ຂະໜົມມາຫຼາຍເມື່ອກີ້ພີ່ນ້ອງເນາະ. ຂະໜາດມາໂຕລາລາກໍຍັງ ປາດ ເສັ້ນທາງເນາະ ປານຜະຈົນໄພພີ່ນ້ອງເນາະ. ທາງຍາກແຮງເດ້ ມາຫາສາວແພັດກັບສາວແລ້ວນີ້ເນາະ. ສາວທີ່ນັ່ງຢູ່ຕອນນີ້ແມ່ນໂສດ 100% ເນາະ ທັງສອງຄົນເລີຍນີ້ເນາະ. ຜູ້ໃດທີ່ສົນໃຈຄົນໃດກໍຈີບໄດ້ເດີເນາະ. ກິນແລ້ວບໍ່? ເຢັນມາທາງນີ້ແມ່ນບໍ່? ເບິ່ງ ອະນຸຍາດກິນໜ້ອຍໜຶ່ງເດີ ເພື່ອໃຫ້ມັນເປັນສິລິມົງຄຸນ ປານແຕ່ງງານແຕ່ງດອງ ເປັນສິລິມົງຄຸນ. ເອົາ ຄືຍັງຫຼາຍຢູ່ເນາະ. ເອົາ ໜ້ອຍໜຶ່ງ. ໄດ້ອອກ. ໂອ້ ເຫຼົ້າຢູ່ໃສ? ຄືຢູ່ໃສເຫຼົ້ານະ? ແຊບແທ້ ແຊບແທ້. ອັນນີ້ໃຫ້ເນາະ ເອື້ອຍແລ້ວເດ້. ເອົາພັກຜ່ອນ ເຂົາບໍ່ວ່າໃຫ້ຕິ? ມື້ໜຶ່ງເນາະ. ອ້າຍກໍຊິກັບແລ້ວ. ໂອ້ຍ ໂອ້ ກິນເຫຼົ້າຂາວ ເບິ່ງດູ ນ້ອງແພັດ ເບິ່ງກ້ອງດູ. ເອົາ ຄືວ່າມື້ໜຶ່ງນີ້ ຢູ່ຕຣົງນັ້ນ ຢູ່ຕຣົງນັ້ນ. ນ້ອງແນວ ງາມຢູ່. ໂທ ເຫັນອັນນີ້ແມ່ນພູເລີຍເດີເນາະ ງາມແຮງເດ້. ທາງຫຼັງນ້ອງແພັດ. ມີແຕ່ຍິ້ມຊື່ໆ ບໍ່ວ່າຫຍັງເດ້. ໃຫ້ນ້ອງແພັດຮ້ອງເພງໃຫ້ເຮົາຈັກເພງ ເພງຫຍັງກໍໄດ້. ຊື່ນ້ອງ. ເອົາ ລອງເອົາໝວກອອກໄດ້ບໍ່? ບໍ່ມີແດດແລ້ວ ເອົາໝວກອອກໄດ້ບໍ່? ວ່າ ງາມເນາະ. ຕອນນ້ອຍນີ້ອ້າຍເຫັນນ້ອງຢູ່ເດ້ ຄືວ່າເຄີຍຊື້ຂະໜົມມາຝາກເດ້ ຕອນນ້ອຍນະ. ເມື່ອຍບໍ່ນ້ອງຫຼ້າຄຳແພງ? ເມື່ອຍບໍ່? ເມື່ອຍ. ເມື່ອຍ. ໂອ້ ຄືບໍ່ໃຫ້ຜູ້ບ່າວມາຊ່ວຍ? ບໍ່ມີ. ເຂົ້າໂຮງຮຽນຢູ່ໃສ? ນາກວາງ. ຢູ່ນາກວາງພຸ້ນ. ມີຜູ້ບ່າວຫຼາຍບໍ່? ບໍ່. ບໍ່ມີ. ນີ້ຜູ້ບ່າວເຂົາເນາະ ບໍ່ແມ່ນຜູ້ບ່າວເຮົາເນາະ. ສາວຫ້ວຍເລີຍນີ້ກິນເຫຼົ້າເກັ່ງນະພີ່ນ້ອງເນາະ. ຕອນທີ່ບ່າວນຶກເປັນຜູ້ບ່າວ ບ່າວນຶກກໍເປັນຄົນເກັ່ງຢູ່ນະ ຕອນນີ້ກໍທຳມະດາ. ແຕ່ກີ້ນີ້ຕອນອ້າຍເປັນຜູ້ບ່າວນີ້ກິນເຫຼົ້າແຂ່ງຜູ້ສາວ ແຕ່ຜູ້ສາວນີ້ເກັ່ງເດ້ ສາວຫ້ວຍເລີຍ. ເລີຍນາກວາງ ເອົາໄປເລາະໄປທ່ຽວເບິດແລ້ວ. ໜ້າກໍເລີຍຍິ້ມມາເບິ່ງກ້ອງ. ເບິ່ງກ້ອງແດ່ ເບິ່ງກ້ອງແດ່. ນ້ອງແພັດນີ້ເຄີຍໄດ້ທີໜຶ່ງຢູ່ແມ່ນບໍ່? ເກັ່ງເນາະ. ວິຊາທີ່ມັກທີ່ສຸດ ວິຊາຫຍັງ? ວິຊາເຫຼົ້າຂາວ. ວິຊາຫຍັງ? ອັງກິດ. ບໍ່. ຮະ? ວິຊາຫຍັງ? ພາສາລາວ. ພາສາລາວ. ພາສາລາວວັນນະຄະດີເນາະ. ປີໜ້າກໍ ມ.4 ເນາະ. ຈົບ ມ.4 ແລ້ວກໍອອກ. ໂດຍ. ຊິເຂົ້າຕໍ່ຮອດ ມ.7 ບໍ່? ບໍ່. ອໍ ຮອດ ມ.4 ແລ້ວກໍອອກ. ເຮັດຫຍັງ? ອອກແລ້ວເຮັດຫຍັງ? ໄປໃສ? ເອົາຜົວ. ຮະ? ອີຫຍັງນະ? ເຈົ້າຄືບໍ່ໃສ່ຖົງມືໄດ້ໜ້ອຍ? ຮະ? ໂອ້ໂທ້ ມືງາມໆເລີຍ ເປື້ອນໝົດແລ້ວເນາະ. ເບິ່ງແມ່ ອ້າຍມາຜູ້ດຽວເລີຍຊື່ ເລັບເປື້ອນໝົດແລ້ວໂອ້ຍ. ຜູ້ບ່າວນ້ອຍນີ້ກໍກິນເຫຼົ້າເກັ່ງຢູ່ບໍ່? ກິນຢູ່ບໍ່? ກິນຢູ່. ກິນເດ້ ນ້ອຍຢູ່ເນາະ. ນ້ອຍຢູ່. ບັນຍາກາດດີພີ່ນ້ອງເນາະ. ຢູ່ບ່ອນນີ້ກໍເປັນຈຸດທີ່ສູງຢູ່ເດ້ເນາະ. ລົມພັດມາຕະຫຼອດເວລາເນາະ ເຢັນດີ. ຜູ້ສາວກໍງາມ. ສາວໄກ ສາວເຂົາໄກ ຄົງບໍ່ໃຫ້ອ້າຍອ້າງວ້າງ. ມື້ນີ້ນີ້ກິນໝົດຢູ່ບໍ່ ເຫຼົ້າຂາວນີ້ນະ? ຫຶ? ເທື່ອກໍເບິດ. ບໍ່ມີຈອກແກ້ວບໍ່? ອໍ ມື້ນີ້ກິນໝົດຢູ່ບໍ່? ມື້ນີ້ກິນໝົດຢູ່ບໍ່? ອໍ ຈະເອົາມາຫຼາຍແທ້. ເຫຼົ້າຢູ່ໃສ? ຊື້ຢູ່ໃສ? ແລ້ວບັດບໍ່ພໍແລ້ວຄານກັບໄປເອົາ. ລຳບາກອີກ. ອັນນັ້ນນ້ອງແລ້ວຍັງບໍ່ໄດ້ກິນເທື່ອ. ນ້ອງແລ້ວຍົກກ່ອນ. ອັນນີ້ປົກກະຕິອີກຄົນນະ. ແຊບຢູ່ເດ້ ເຫຼົ້ານີ້. ເອົາຢູ່ໃສ? ຊື້ຢູ່ໃສ? ເອົາຢູ່ໜ້າໄຊຍະຕະຫຼາດ. ເອົ້າ ມື້ນັ້ນເຮົາຊື້ຄືວ່າມັນປຸກຢູ່ເນາະ. ກິນມັນແຫ້ງເລີຍນະ. ຮະ? ເອົ້າ ແຕ່ລະຮ້ານມັນກໍບໍ່ຄືກັນເນາະ. ເອົາ ອັນນີ້ນີ້ແຊບເດ້ນີ້. ມາ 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 ນັ່ງກິນເຫຼົ້າເຂົາ. ໂອເຄ. ເອົ້າ ຄືບໍ່ລ້າງກັນ? ເລາະ ຮະ? ເລາະ ເລາະກໍລ້າງອອກ ເລາະລ້າງເອົາ. ໂອ້ຍ ສັບໄປແລ້ວບັດນີ້ FC ບໍ່ຮູ້ນຳເດ້. ສະເໜີເລີຍວ່າ ເອົ້າ ນ້ອງແພັດນັ່ງຢູ່ນີ້. ໄປໃສແລ້ວກໍເອົາກະຕຸກເຫຼົ້າຂາວມານຳ. ໂອ້ຍ ນ້ອງແພັດ ເຈີ ປ້າເສ ຫຶ? ກິນກ່ອນເດີ. ກິນກ່ອນເດີ ວ່າຊັ້ນ. ເອີຍ ຂອງແທ້ເນາະ. ເອີຍ ອ້າຍຫວາ? ຈັ່ງຊີ້ລະ ໜ້ອຍດຽວເດີພີ່ນ້ອງເນາະ. ສອງຈອກກໍພໍ ມັນບໍ່ກິນຫຼາຍ ຈັກໜ້ອຍເດີນທາງໄກແລ້ວອັນນັ້ນເດ້. ແມ່ນຫຍັງ ເຂົາເອີ້ນເຮົາບໍ່? ບໍ່. ສຸດຍອດ ສຸດຍອດ. ອ້າຍນຶກຕ້ອງໄດ້ນອນຢູ່ນີ້ແລ້ວ ຄືນນີ້ນະ ນອນຢູ່ໄຮ່ນີ້ ກັບບໍ່ໄດ້ເດ້. ຕົກ. ປາດໂທ້ ກິນເຫຼົ້າກໍຍັງເມື່ອຍຢູ່ເນາະ ນ້ອງແພັດ ໃຫຍ່ມາກະໄວເນາະ. ມື້ວານມື້ກ່ອນນີ້ອ້າຍມາແລ້ວ ຍັງແກ້ຊົງແກ້ເສື້ອຢູ່ ນ້ອງແພັດເນາະ. ຕອນນ້ອຍນີ້ບໍ່ໄດ້ເຫັນ ເຫັນແທ້ໆ ນີ້ເວົ້າຫຼິ້ນພີ່ນ້ອງເນາະ. ຕອນມາສົ່ງອັນອ້າຍພັນ ມາເຂົ້າໂຮງຮຽນຢູ່ນີ້ ຫຼານ ເຫັນນ້ອງແພັດໄຫ້ຢູ່ມື້ນັ້ນນະ ຢາກກິນຂະໜົມນະ ໄຫ້ຕີແມ່ແທ້. ພາດ ເອົາລຳໂພງມາໃຫຍ່ໆເນາະ ໝາໃຫຍ່ກໍມານຳ. ເຈົ້າກິນກ່ອນນະ. ເອົາກິນ. ກິນໄດ້. ຂອງນ້ອງແພັດແລ້ວລະບໍ່? ອັນນີ້ຂອງນ້ອງແພັດບໍ່? ບໍ່. ຂອງນ້ອງຢູ່ໃສ? ຮະ? ນ້ອງເຮັດ. ຮະ? ນ້ອງເຮັດບໍ່ປີນີ້ນະ? ເຮັດ. ເຮັດຢູ່ ແລ້ວລະບໍ່? ບໍ່. ອໍ ມື້ນີ້ແມ່ນມາເອົາແຮງອ້າຍແມ່ນບໍ່? ເອົາແຮງເຂົາເນາະ. ໄດ້ໄປ ໄດ້ງັດແລ້ວບໍ່? ແລ້ວຈັກເປົາແລ້ວ? ໄດ້ຈັກເປົາແລ້ວ? ໄດ້ຂາຍ? ບໍ່ ບໍ່ໄດ້ໄປ. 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 ເອົາ ຄືບໍ່ໄປຊັ້ນນະ? ໃຫ້ຕົວເອງນະ ມີແຕ່ພໍ່ແມ່ ໄປໂຮງຮຽນ. ໄປໂຮງຮຽນເນາະ. ມີແຕ່ພັກວັນເສົາວັນອາທິດຈຶ່ງຊ່ວຍພໍ່ແມ່. ຄົນໝັ່ນຂະຫຍັນເດ້ ຄົນໄປເນາະ. ຊິຕ່າງແລ້ວ ຊິໄປເອົາລົດລົງຫວາ ຫຼືຈັ່ງໃດ? ແບກມາ. ເອົາລົດລົງ. ເອົ້າ ມັນຂຶ້ນໄດ້ຫວາ? ໄດ້. ອໍ ມັນມີອັນຕົວອັນນັ້ນເນາະ. ນ້ອງແລ້ວກັບນ້ອງແພັດກໍຊິໄປຍົກເປົາໝາກຕົ້ນໃສ່ລົດແລ້ວພີ່ນ້ອງເນາະ. ເດ້ ສຸກແລ້ວເດ້ນີ້ ກິນໄດ້ບໍ່? ອັນນັ້ນ ກິນໄດ້ບໍ່? ກິນໄດ້ເດີ. ເຮີມໆ ສຸກແລ້ວເດ້. ອັນນີ້ແມ່ນອຸປະກອນງັດມັນຕົ້ນເນາະ. ອໍ ໜັກ. ຮຶບ ນ້ອງແພັດບໍ່ໄດ້ງັດບໍ່? ບໍ່. ອໍ ແພັດມີແຕ່ເກັບເນາະ. ອໍ ນ້ອງແພັດນີ້ຍົກບໍ່ໄດ້ເທື່ອຕິ? ຍົກໄດ້ບໍ່? ຍົກໄດ້ຢູ່ເນາະ ແຕ່ວ່າງັດມັນຕົ້ນບໍ່ໄດ້ເນາະ. ມັນຄືອັນຕີນອັນແບະ ຕີນງົວ. ປຶບ ມື້ນີ້ເດີນທາງໄກພີ່ນ້ອງເນາະ. ເດີນທາງໄກແຮງເນາະ 60 ກວ່າກິໂລແມັດເນາະ ຕາມຫາຜູ້ສາວໄປເນາະ ຢູ່ສວນ. ເມົາບໍ່? ອ້າຍເມົາແລ້ວເດ້ ກິນເຫຼົ້າໜ້ອຍດຽວຊື່ ເມົາເລີຍພີ່ນ້ອງເນາະ. ເບິ່ງລົດພີ່ນ້ອງເນາະ ລົດລົງໄປເອົາມັນຕົ້ນ. ເຫັນອັນຜູ້ໃຫຍ່ເພິ່ນທັກຫານ້ອງແລ້ວບໍ່? ຜູ້ໃຫຍ່ເພິ່ນຢູ່ທາງອາເມລິກາ ຝາກເງິນໃຫ້ນ້ອງແລ້ວຈຳນວນ 500,000 ກີບພີ່ນ້ອງເນາະ. ສົງສານນ້ອງແລ້ວ ນ້ອງແລ້ວບໍ່ມີເງິນຊື້ອັນນົມໃຫ້ລູກວ່າຊັ້ນເນາະ. ນ້ອຍກວ່າເຄື່ອງໃຫ້ຫຼວງເດີ. ເຢັນແມ່ນຶກ. ຮະ? ເຢັນແມ່ ນຳ. ອັນໃດ? ເຢັນແມ່. ເຫຼົ້າຫວາ? ຍັງກິນ. ເມົາແລ້ວເດ້ຕອນນີ້ນະ. ກິນຈັກຈອກລະ? ສອງສາມຈອກ ສີ່ຈອກ. ຕົວະພໍ່ນ້ອງແລວ ພໍ່ນ້ອງແລວເນາະ. ນ້ອງແລວກິນໄກ່. ມີແຕ່ຄົນໝັ່ນຄົນຂະຫຍັນເນາະ. ບອກນະ ກໍພໍດີ ອາດຈະເລືອກ ອຸ້ມນ້ອງໄປປ້ອນໃຫ້ເດີ. ຂອບໃຈທ່ານນະ ຂອບໃຈອ້າຍທ່ານນະ. ຂະໜົມໃຫ້ ແຈກໃຫ້ເດັກນ້ອຍໜ່ອຍເດີ ເມື່ອກີ້ເອົາມາ ນ້ອງອັນນັ້ນ. ຂອງແກ້ມນະ. ດຽວບໍ່ຕ້ອງຊິເຕີມເນັດໃຫ້ນ້ອງ ນ້ອງແພັດບໍ່? ກຸ່ມ ເງິນເນັດຍັງຢູ່ບໍ່ ນ້ອງແພັດ? ຍັງຈັກພັນ ຈັກເມັກ? ຮະ? ຮະ? ຊິເຕີມບັດໃຫ້. ຂອບໃຈເດີ. ໂດຍ. ເຕີມມາແຕ່ໃດ. ເຂີນໆ ອາຍໆ ຢູ່ພີ່ນ້ອງເນາະ ນ້ອງແພັດເນາະ. ໂອ້ຍ ເດັກນ້ອຍຢູ່ເນາະ 13 14 ປີ ແຕ່ວ່າກິນເຫຼົ້າເກັ່ງເນາະ. ຄົນໝັ່ນຄົນຂະຫຍັນເນາະ. ມື້ໜ້າເຮົາຈຶ່ງໄປຫຼິ້ນນຳນ້ອງຢູ່ເຮືອນເນາະ ໃຫ້ນ້ອງແພັດເຮັດສົ້ມຕຳໃຫ້ເຮົາກິນ. ບັດນີ້ເອົາເງິນທີ່ຜູ້ໃຫຍ່ເພິ່ນຝາກໃຫ້ນ້ອງແລວກ່ອນ. ອ້າຍຄອງເພິ່ນຢູ່ເມກາຝາກໃຫ້ນ້ອງແລວ 500,000. ນ້ອງແລວ ເອົາເງິນໃຫ້ນ້ອງແລວກ່ອນ ມອບໃຫ້ນ້ອງແລວກ່ອນ ໃຫ້ຜູ້ໃຫຍ່ເພິ່ນເບິ່ງເນາະ. ອ່ະ ນ້ອງແລວ ຂອບໃຈເດີ ຂອບໃຈອ້າຍຄອງເພິ່ນ ນ້ອງແລວ. ໂດຍ. ໂດຍ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ. ມີແຕ່ຫົວນີ້ ບໍ່ເຄີຍເຂົ້າກ້ອງເລີຍເດ້ນີ້ ນ້ອງແພັດນີ້. ເບິ່ງກ້ອງແລ້ວກໍຍິ້ມ. ເບິ່ງກ້ອງກໍຍິ້ມ ບໍ່ເວົ້າຫຍັງ ຖາມກະເປັນ 10 ຄຳຖາມນີ້ ຕອບແຕ່ຄຳຖາມດຽວ. ຕອບຄຳຖາມດຽວກໍຍັງບໍ່ຊັດເຈນຊ້ຳ. ເມົາແລ້ວນີ້ນະ. ຍິ້ມແຮງໆເດ້ ໃຫ້ FC ເບິ່ງແຂ້ວເດ້. ມີແຂ້ວ. ມີແຂ້ວແຟນະ ແຂ້ວມັນຊ້ອນກັນເດ້ເນາະ. ແຂ້ວສ່ຳນີ້ນະຮັກເດ້. ເບິ່ງຕີນ ເຕະນັ້ນເຕະນີ້ຢູ່. ເມົາແລ້ວ ຊິແລ່ນໜີແລ້ວບັດນີ້. ກິນເຫຼົ້າໄດ້ສອງຈອກ ຊິແລ່ນໜີແລ້ວ. ເອົາ ສາມຈອກນະ ຫຼື ສີ່ຈອກວະ? ສອງ. ສອງຈອກນະ. ເອົາຕື່ມກໍໄດ້. ກິນໝົດຢູ່ບໍ່ ຜູ້ດຽວ? ປະມານຈັກມື້? ຄັນນ້ອງແພັດຜູ້ດຽວ ກິນໄດ້ຈັກມື້ ຕຸກໜຶ່ງນີ້ນະ? ຮະ? ປະມານ 3 ເດືອນ. ປະມານສອງຖ້ວຍ ປະມານ 2 ເດືອນ ສອງຖ້ວຍ. ເອົ້າ ນ້ອງວ່າສອງຖ້ວຍເດ້ເມື່ອກີ້ແມ່ນ. ພຸ້ນນະ ປະມານ 2 ເດືອນນະ. ບໍ່ຮອດ ອາຍແທ້ ສອງມື້ໝົດເລີຍ. ຊິຊ່ວມເພື່ອນ. ໂອເຄພີ່ນ້ອງເນາະ ດຽວອ້າຍກັບກ່ອນເດີ ນ້ອງແພັດເດີ. ຂໍເບີໄວ້ເດີ ຂໍເບີເດີ ຂໍເບີເດີ. ມີເບີບໍ່? ບໍ່ຕ້ອງບອກເບີຜິດ ຄືອັນຜູ້ສາວມົ້ງໃດ໋ ມື້ນັ້ນໄປສຳພາດຜູ້ສາວມົ້ງຢູ່ງານບຸນກິນຈຽງມົ້ງ ແລ້ວຂໍເບີເດ້ ແລ້ວກໍອ່ານເບີຜິດໃຫ້ ບໍ່ໄດ້ຈັກຄົນຊ້ຳ ແມ້ແຕ່ຄົນດຽວ. ເອົາໂທລະສັບມາບໍ່? ມື້ໜ້າຊິໄປຫຼິ້ນນຳ. ຮອດ 18 ປີກ່ອນຊິມາຫຼິ້ນນຳອີກ. ຮອດ 18 ປີ ຍັງຖ້າຫຼາຍປີຢູ່ຊັ້ນນະ. 13 14 15 16 17 ຍັງ 4-5 ປີພຸ້ນ. ໂອ້ຍ ມືກະອັນເປັນຂີ້ຕົມເປັນຂີ້ດິນເບິດເນາະ ເປື້ອນເບິດ. ແລ້ວໂທລະສັບກໍໜ້າຈໍແຕກເບິດນີ້. ເຟສກໍໄດ້ ແຈັກໆ ເຟສກໍໄດ້ ເພື່ອມີຜູ້ໃຫຍ່ເພິ່ນຝາກອີ່ຫຍັງມາໃຫ້ເນາະ ຝາກເງິນໃຫ້ 10-20 ພັນກີບ ຊື້ຂະໜົມກິນຈັກແກນສອງແກນ. ໃຫ້ເບິ່ງດູ. ແພັດ ໂອ້ຍ ໂສດເດ້ນີ້ນະ. ລາຍລະອຽດໂສດພີ່ນ້ອງເນາະ. ໂສດ ນ້ອງແພັດຕົວຈ່ອຍເດີເນາະ. ແຈ້ງນີ້ບໍ່? ເນາະ ໜ້າປົກຄົນໜ້າຮັກສົດໃສພີ່ນ້ອງເນາະ. ອີ່ຫຍັງໂທດຸ ບໍ່ແມ່ນຈົ່ມແລ້ວນີ້ນະ ໂທດຸ. ເບີໄດ້ເປັນຫຍັງ? ບໍ່ມີເບີນະ? ບໍ່ຫຼິ້ນແອັບຕິ? ບໍ່ຫຼິ້ນແອັບນະ? ບໍ່ຫຼິ້ນ. ອໍ ເຟສກໍໄດ້ຊັ້ນນະ. ຄັນອ້າຍຂໍເປັນເພື່ອນລາວ ອັນນັ້ນເດີ. ຮັບແດ່ເດີ ຢ່າຂີ້ຄຸຍຫຼາຍເດີນ້ອງແພັດ. ມີແຕ່ຍິ້ມຢູ່ ແກ້ມ ມີແກ້ມບ້ອງນະ. ມີແຂ້ວຊ້ອນກັນພີ່ນ້ອງເນາະ. ແຂ້ວສ່ຳນີ້ ເບິ່ງກ່ອນ. ອ້າຍ ງາມໆ ຍິ້ມ ຍິ້ມມາທີ່ນີ້ ຍິ້ມມາທີ່ ມືຖ່າຍມ່ວນ. ສາວເຜົາໄປ ຄົງບໍ່ໃຫ້ອ້າຍອ້າງວ່າງ. ແຕ່ຍັງບໍ່ໄດ້ຍິນສຽງນ້ອງແພັດ ມີແຕ່ໄດ້ຍິນແຕ່ສຽງຫົວ ສຽງຍິ້ມເນາະ. ດຽວຊິຖາມແບບຕົງໆ ເນາະ. ນ້ອງແພັດ ສະບາຍດີ? ສະບາຍດີ. ເອົ້າ ຫົວອີກ. ບໍ່ຕ້ອງຫົວດອກ. ນ້ອງແພັດ ສະບາຍດີ? ສະບາຍດີ. ນ້ອງແພັດປີນີ້ຈັກປີແລ້ວ? 13. 13 ປີ ຍັງເຂົ້າຮຽນຢູ່ບໍ່? ເຂົ້າ. ເຂົ້າຢູ່ ປ.ຫຍັງແລ້ວ ມ.ຫຍັງແລ້ວ? ມ.3. ມ.3. ເຄີຍມີຄົນມາຖ່າຍຄລິບແບບນີ້ບໍ່? ບໍ່. ບໍ່ເຄີຍເນາະ. ມີແຕ່ຖ່າຍຕົວເອງເນາະ ຫຼິ້ນຕິກຕັອກເນາະ ເຕັ້ນຢູ່ແມ່ນບໍ່? ເປັນຈັ່ງໃດມື້ນີ້ ເມື່ອຍບໍ່? ເມື່ອຍ. ຮູ້ສຶກເມື່ອຍແຮງບໍ່? ເມື່ອຍຈັກເປີເຊັນ? ເມື່ອຍຈັກເປີເຊັນມື້ນີ້ນະ? ເມື່ອວານນີ້ກໍເຂົ້າຮຽນ ມື້ວານນີ້ແມ່ນບໍ່? ມີແຕ່ມື້ນີ້ ມື້ອື່ນເນາະ ມື້ອື່ນຍັງໄປອີກ. ມາບ່ອນເກົ່ານີ້ບໍ່ ຫຼືວ່າໄປບ່ອນອື່ນ? ໄປບ່ອນອື່ນ. ບ່ອນອື່ນ. ໄປທາງໃດມື້ອື່ນນະ? ໄປທາງພຸ້ນບໍ່? ທາງໜ້າຫຼືທາງຫຼັງ? ຜູ້ສາວຢູ່ຫ້ວຍເລີຍນີ້ ແມ່ນຢູ່ຊົນເຜົ່າໄປ ແຕ່ວ່າຜູ້ສາວແຕ່ລະຄົນເຂົາເວົ້າອັນພາສາລາວນີ້ ຄືຄົນລາວ ແລ້ວບໍ່ຄືຄົນໄປຫັ້ນນະເນາະ. ມື້ຊ່ວຍນີ້ກິນຫຍັງ? ເມື່ອກີ້ກໍຖາມແລ້ວ ແຕ່ອ້າຍລືມຖາມຫຼາຍ. ຮະ? ມື້ຊ່ວຍຫຍັງກິນ? ບໍ່ຕ້ອງເບິ່ງໜ້າເອື້ອຍ. ຖາມນ້ອງແພັດນີ້ນະ. ໃຫ້ເລົ່າກ່ອນ. ໃຫ້ເລົ່າກ່ອນ. ໂອ້ຍ. ກິນຫຍັງ? ຄວາຍ. ກິນຄວາຍ ກິນຄວາຍເປັນໂຕແລ້ວວະ ກິນຊີ້ນຄວາຍຕິ. ເຮັດແນວໃດກິນ? ເຮັດແນວໃດກິນ ນ້ອງແພັດ? ເຮັດແນວໃດກິນ? ຕົ້ມເລີຍເບິ່ງນະ. ຮະ? ແກງ ປີ້ງ ຂະແໜບ ໝົກ. ແກງ. ແກງກິນ. ອໍ ແກງນີ້ເຮົາຕ້ອງໃສ່ນ້ຳບໍ່ ຫຼືບໍ່ໃສ່? ໃສ່. ຄັນບໍ່ໃສ່ມັນກໍໄໝ້ກ່ອນເນາະ. ເຈົ້າຂອງໄຮ່ ເຈົ້າຂອງສວນໃຈດີບໍ່? ເຈົ້າຂອງສວນໃຈດີບໍ່? ບໍ່ຮ້າຍຕິ ເວລາບໍ່ເຮັດວຽກນີ້ ຮ້າຍບໍ່? ບໍ່. ບໍ່ຮ້າຍເນາະ. ພໍນ້ອງແລ້ວ. ກິນເລີຍ ກິນເລີຍ. ໂອເຄເນາະ. ເອົ້າ ດຽວບ່າວນຶກເດີນທາງກັບກ່ອນພີ່ນ້ອງເນາະ. ໄດ້ລົມກັບນ້ອງແພັດນ້ອງແລ້ວໜ້ອຍໜຶ່ງເນາະ ມື້ນີ້ເນາະ ເພາະວ່າເຮົາກໍຊິຟ້າວກັບເດ້ ເດີນທາງໄກພີ່ນ້ອງເນາະ ທາງກໍຍາກເດ້. ຈຳເປັນຕ້ອງໄດ້ຄ່ອຍໆໄປເນາະ ຮອດທາງໃຫຍ່ຈຶ່ງເລັ່ງເຕັມທີ່. ບໍ່ຮູ້ວ່າຊິໄດ້ແວະຫຼາຍບ້ານຢູ່ໃດ ເບິ່ງ ຫ້ວຍສະແງມ ຫ້ວຍກິ້ວ ຫຍັງ ບ້ານກິ້ວແຄມເດ້ ບ້ານດົງຫຼວງເດ້ ດົງຫຼວງກໍບາງທີກໍໄດ້ຖ່າຍຢູ່ມື້ນີ້ຄັນທັນເນາະ. ໂອເຄ ຂອບໃຈເດີນ້ອງແພັດເດີ ນ້ອງແລ້ວເດີ. ໂດຍ ກໍຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ ທີ່ຝາກເງິນໃຫ້ນ້ອງແລ້ວໄດ້ມີເງິນຊື້ນົມໃຫ້ນ້ອງ ໃຫ້ອັນລູກນ້ອງແລ້ວເນາະ. ລູກເດ້ ລູກບໍ່ມານຳ? ຢູ່ບ້ານ. ຢູ່ບ້ານເນາະ. ຮະ? ລູກຢູ່ນຳແມ່ເຖົ້າ. ລູກຢູ່ບ້ານ ຢູ່ນຳແມ່ເຖົ້າພີ່ນ້ອງເນາະ. ໂອເຄ ເອົາ ຢູ່ດີໆມີແຮງເບິດສູ່ຄູ່ສູ່ຄົນເດີ. ສຳລັບຄລິບນີ້ ບ່າວນຶກກັບນ້ອງແພັດ ນ້ອງແລ້ວ ຄົນງາມ ຄົນໜ້າຮັກ ສາວໄປ ກະຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ. ບາຍບາຍ ບາຍ.